ດີໝົດທຸກເຫຼົ່າ ເຖົ້າແກ່ທັງໜຸ່ມນ້ອຍ ສະບາຍບໍ່ແມ່ນສູ່ຄົນນັ້ນຄອຍບໍ່ ມື້ນີ້ອົງກາດແຈ້ງກີບຟ້າໃໝ່ ໃສງາມຍາມກໍເປັນຍາມດີວ່າໂຊກໄຊ ໄຂແຈ້ງຂອດທ່າແລງ ກ່ອນເວົ້າລຳຄວນຈີ້ຕານ ກ່າວທຳຂ່າວສາວ ພີ່ນ້ອງແມ່ຍິງມີແມ່ນທຸກຄົນເດນີ້ນາ ແມ່ຍິງລາວຍັງຄອຍສົ່ງ ສີມັນສະບາຍດີໝົດທຸກເຫຼົ່າ ເຖົ້າແກ່ທັງໜຸ່ມນ້ອຍ ອັນວ່າຊຸມແມ່ຍິງລາວ ພ້ອມທັງແມ່ຍິງຕ່າງປະເທດ ຂົງເຂດໂລກ ກະກວ້າງທີ່ຖາມໄປແມ່ນທຸກບ່ອນ ຍັງຄອຍສຸກ ສີມັນສະບາຍດີໝົດທຸກເຫຼົ່າ ທຸກເຜົ່າຊົນ ແຕ່ແມ່ນສັດເຊື້ອ ສະບາຍບາງແມ່ນສູ່ຄົນນັ້ນຄອຍບໍ່ ບາດນີ້ມື້ນີ້ເປັນວັນດີວັນສຳຄັນ ແຕ່ອັນກໍພິເສດຂົງເຂດລາວ ໂລກກວ້າງໄດ້ເຫັນຮູ້ແມ່ນສູ່ຄົນພີ່ນ້ອງເອີຍ ວັນທີ 8 ມີນາ ມັນແມ່ນວັນສ້າງຕັ້ງນາ ແຕ່ແມ່ນແມ່ຍິງນາ ດັງໄປແມ່ນທົ່ວໂລກ ຂໍໃຫ້ສົ່ງແລ່ນເຂົ້າຈິໄຫຼ ເຂົ້າແມ່ນອັງໂຮມມື້ນີ້ນາ ໂອກາດງາມ ຍາມດີມີໂຊກໄຊ ງາມແທ້ຂ້ອຍຈີ້ອວຍພອນໃຫ້ໃສດີໝົດທຸກທ່ານ ແມ່ຍິງລາວລະແຕ່ທັງແມ່ນຕ່າງປະເທດ ຂໍໃຫ້ມີຄວາມສຸກຢູ່ສະບາຍ ເບົາເນື້ອນັບແຕ່ການເຈັບໄຂ້ກໍຫວັດໄອໃຫ້ເຫີນຫ່າງ ພະຍາດເຫີນຫ່າງເນື້ອໃຫ້ດີຂຶ້ນແມ່ນສູ່ຄົນເທື່ອນີ້ເນີ ອັນວ່າແມ່ຈິງເອີຍລະແຕ່ສາມໄມ້ນີ້ມັນຍັງມີກໍບົດບາດ ແມ່ຍິງກໍເກັ່ງກ້າວລະດີຂຶ້ນທຸກວຽກງານ ມີຮອດທັງການນຳ ແມ່ຍິງກໍເຮັດໄດ້ທີ່ດີໄປແມ່ນທຸກສິ່ງ ແມ່ຍິງສ້າງໄມ້ນີ້ມີບົດບາດສຳຄັນປັດຈຸບັນ ດຽວນີ້ແມ່ຍິງລາວແຫ່ງກ້າວເດັ່ນນຳພາເອີຍ ລັດແຕ່ພຸງພີ່ນ້ອງໄປເຖິງບັນ ບໍ່ຈະມາເລີນນັ້ນຄອຍເນີ ໂອກາດຕອນສຸດທ້າຍຂ້ອຍຈີ້ອວຍພອນງາມນັບແຕ່ບ່າວໝໍລຳ ຂ້ອຍຈີ້ອວຍພອນແກ້ວ ວັນທີ 8 ມີນາຄົບຮອບມາ ປີນີ້ໃສດີກໍໂຊກໃຫຍ່ ແມ່ຍິງລາວລະທັງໃຫຍ່ ແລະນ້ອຍກັບແມ່ຍິງລະແຕ່ສາວ ໂລກກວ້າງເຮີມີໂຊກໃສງາມ ພວກທ່ານທຳການງານເດີນໄປແມ່ນສະດວກ ຜູ້ທີ່ເຮັດການເອີຍ ລັດແຕ່ແມ່ນນຳພາກເຮັດການແມ່ນນຳລາດເຮີພວກທ່ານ ລັດແຕ່ໄດ້ຂຶ້ນຊັ້ນເປັນເຈົ້າໃຫຍ່ ຕາມປີນັ້ນຄອຍເນີ ຜູ້ທີ່ເປັນແຕ່ພັນຕີແລ້ວເຮີກ້າວຂຶ້ນພັນໂທ ລະກາຍເປັນແມ່ນພັນເອກ ຜູ້ທີ່ທຳການຄ້າເຮີພວກທ່ານ ລັດຈຶ່ງ ານຂາຍກໍໃຫ້ໄດ້ເງິນກວ້າງ ອັນວ່າລົງທຶນເອີຍລະພໍໝື່ນ ໄດ້ກຳໄລເປັນແສນ ແມ່ຍິງເຮົາແມ່ນທຸກເລົ່າ ໝູ່ເຈົ້າລົງທຶນເອີຍພໍແສນ ໄດ້ກຳໄລເປັນລ້ານ ພວກເຈົ້ານັ່ງຢູ່ບ້ານ ເງິນຄຳແກ້ວລູຫຼັງມານັ້ນຄ່ອຍເດີ ອັນວ່າແມ່ຍິງກ້າວທີ່ດີໄປເປັນທຸກຢ່າງ ການຮ່ຳຮຽນກໍສ້າງໃຫ້ເດີນໄດ້ສະດວກດີນັ້ນຄ່ອຍເດີ ຜູ້ໃດມີເງິນແລ້ວໃຫ້ມີຄຳກໍອີກຕື່ມ ອັນວ່າໝູ່ແມ່ເຈົ້າລະແຕ່ນຳ ທາງນຳໃຫ້ມີຄົນທີ່ຊ່ອຍເພື່ອບັດນີ້ເນີ ແມ່ຍິງເອີຍ ພວກເຈົ້ານຳ ທາງເຮືອໃຫ້ມີຄົນກໍຊ່ອຍສ້າງ ຄັນວ່າສອງຝ່າຍຂ້າງໃຫ້ມີແຕ່ເງິນຄຳບັດນີ້ເນີ ຄອຍທີ່ອວຍ ຄົນໃຫ້ກໍໃສງາມທັງນ້ອຍໜຸ່ມ ແມ່ຍິງເອີຍ ແລະທັງໃຫຍ່ ແລະນ້ອຍ ໃຫ້ຍືນໝັ້ນຄູ່ສູ່ຄົນມື້ນີ້ເດີ ຄວາມດຽວສຸກທີ່ດັ່ງຕົ້ນ ດອກຜູກລະໃສຢູ່ແດງຫ້ອງເທື່ອນີ້ເນີ ສຸກດັ່ງຕົ້ນ ດອກທອງລະແດງຫ້ອງກໍເດືອນຫ້າ ອັນວ່າໃຕ້ລຸ່ມຟ້າບໍ່ມີໃຜງາມປານໝູ່ເຈົ້າເນີ ຄວາມດຽວຍືນຍາວໝັ້ນ ກິນແຮງລູກກໍຫຼາຍປານບັດນີ້ເນີ ຄວາມດຽວຍືນຍາວນານ ກິນແຮງຫຼານກໍຫຼາຍສ່ຳ ເຮັດແຕ່ບຸນຊ່ອຍຄ້ຳໃຫ້ແຕ່ນາງ ຊ່ອຍຍູ້ລາກຟູຂຶ້ນແມ່ນສູ່ຄົນພວກທ່ານເອີຍ ຂໍໃຫ້ສຸກຢູ່ຍ້ອນຈີໂດຍເດດສົມພານນັບແຕ່ທຳ ການສ້າງກໍເມືອງເຮົາໃຫ້ເຮືອງຮຸ່ງ ສົມດັ່ງຄວາມມາດມຸ່ງ ປະຊາເຊື້ອທຸກເຜົ່າຊົນ ສະບາຍດີພີ່ນ້ອງເອີຍ ຈິລາລົງເທົ່ານີ້ແລ້ວ. ຫົວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ ໃຜບໍ່ພ້ອມແປງບ້ານບໍ່ເຮືອງ ອາຍຄູບໍ່ໄດ້ຄວາມຮູ້ ອາຍຊູ້ບໍ່ໄດ້ນອນນຳ. ຫຼາຍຄົນຖາມເຂດກ້ຳ ຖິ່ນຖານບ້ານເກີດ ເບົາສຽງແຄນແດນເມືອງພວນ ເກີດຢູ່ເຂດກ້ຳ ລຽບຢູ່ຕາມພູສັນຫຼວງ ຈ່າຍກັນແຕ່ເໜືອເຖິງໃຕ້ ໜຸ່ມບ້ານຊົງຂາຍາວ ໜຸ່ມບ້ານສາວບໍ່ແວ່ ຢູ່ເຂດກ້ຳ ເຂດໄທບ້ານລ່ອງຄານພີ້ເດີ. ກ່າວສຸກສະບາຍດີ FC ເບົາສຽງແຄນແດນເມືອງພວນທຸກຄົນເດີເນາະ. ຫຼາຍຄົນ ຫຼາຍ FC ເພິ່ນກໍຖາມວ່າບ້ານເບົາສຽງແຄນຢູ່ບ້ານເລີ ພີ່ນ້ອງເນາະ. ມື້ນີ້ກໍໄດ້ມາຕອບຕາມຄອມເມັນ ແລ້ວກໍຝາກຢ່າລືມກົດໄລກົດແຊຕິດຕາມເບົາສຽງແຄນແດນເມືອງພວນຄືເກົ່າ ພີ່ນ້ອງເນາະ. ສ້າງສັນບັນຍາກາດພື້ນເມືອງ ດົນຕີພື້ນເມືອງກໍຄືແຄນ ພີ່ນ້ອງເນາະ. ເຂົ້າມາຢ່າລືມຝາກກົດໄລກົດແຊ. ອັນນີ້ກໍແມ່ນໝູ່ບ້ານເບົາສຽງແຄນແດນເມືອງພວນ ພີ່ນ້ອງເດ້. ທຳມະຊາດທົ່ງໄຮ່ທົ່ງນາງາມເນາະ. ຕອນນີ້ອາກາດກໍດີມື້ນີ້ເນາະ ຝົນເຊົາໜ້ອຍໜຶ່ງແລ້ວມື້ແລງນີ້ ຖືວ່າອາກາດຄັກຫຼາຍ ຢູ່ບ້ານປ່າ ພີ່ນ້ອງເນາະ. ແຕ່ວ່າຍັງໂສດ ຖ້າສາວຜູ້ເລີໂສດ ຢາກຢູ່ທຸກກິນຫຍ້າ ຢູ່ນຳເບົາສຽງແຄນແດນເມືອງພວນ ສະໝັກມາໄດ້ເດີ ພີ່ນ້ອງເດີເນາະ. ເພາະຕອນນີ້ກຳລັງໂສດເດ້ ເຮັດໄຮ່ເຮັດນາ ຢູ່ນຳຮົ້ວນຳສວນ ພີ່ນ້ອງເອີຍ. ເຂົ້າມາຢ່າລືມຝາກກົດໄລກົດແຊຕິດຕາມບ່າວສຽງແຄນເດີມຂອງຄືເກົ່າເດີພີ່ນ້ອງເນາະ. ງົວໄດ້ຫຼັກຈຶ່ງໝັ້ນ ພີ່ນ້ອງ ຫຼາຍຊັ້ນຈຶ່ງດີ ໃຜບໍ່ພ້ອມແປງບ້ານບໍ່ເຮືອງ. ກ່າວສຸກສະບາຍດີ FC ບ່າວສຽງແຄນແດນພອນເດີ. ມື້ນີ້ກໍມາທ່ຽວຊົມທຳມະຊາດເມືອງພອນເນາະ ພີ່ນ້ອງ. ເປັນເກີ ແຕ່ລະບ້ານແຕ່ລະເມືອງເຮົາ ສະພາບອາກາດໃນມື້ນີ້ນີ້ ອາກາດເປັນເກີ ພີ່ນ້ອງເນາະ. ຢູ່ບ້ານບ່າວສຽງແຄນແດນເມືອງພອນເລີຍແມ່ນ ຝົນຍັງຕົກຄຶກນຶກນອງຢູ່ເດ້ ພີ່ນ້ອງເດ້ເນາະ. ກຳລັງໂພມຕົກ ພີ່ນ້ອງເດ້ ຝົນເນາະ. ເຫັນເຂົ້ານານີ້ກໍເລີ່ມຂຽວຂຶ້ນມາແລ້ວບາດນີ້ ຝົນຕົກຫຼາຍ. ເປັນເກີແຕ່ລະບ້ານແຕ່ລະເມືອງແຕ່ລະແຂວງເຮົາ ສະພາບອາກາດ ຢູ່ບ້ານບ່າວສຽງແຄນແດນເມືອງພອນຈະເປັນນີ້ ພີ່ນ້ອງເນາະ ຝົນເນາະ. ທ້ອງຟ້ານີ້ມັນໄດ້ຢູ່ 10 ປາຍມື້ແລ້ວເດ້ ພີ່ນ້ອງ ມັນຝົນຕົກຢູ່ນີ້. ແຕ່ທຳມະຊາດງາມແທ້ງາມວ່າ ພີ່ນ້ອງເນາະ. ຝົນຕົກພໍດີຄັກເດ້ ທຳມະຊາດບ້ານເຮົາ. ເປັນເລີຍແຕ່ລະບ້ານແຕ່ລະເມືອງເຮົາ ຝົນຄັກບໍ່ ພີ່ນ້ອງເນາະ. ຝົນຕົກແທ້ຕົກວ່າຢູ່ທາງນີ້ ນ້ຳລຶບໄຮ່ລຶບນາ ໄຮ່ກະເຊົາເດ້ ພີ່ນ້ອງ. ອາກາດແມ່ຟ້ານີ້ ຟ້າອຸ້ມຝົນກໍຄຸນອຸ້ມນ້ອງ ພີ່ນ້ອງເອີຍ. ມື້ນີ້ກໍພາພີ່ນ້ອງມາທ່ຽວຊົມທຳມະຊາດເມືອງພອນ ພີ່ນ້ອງເອີຍ. ທຳມະຊາດມື້ນີ້ຄັກຫຼາຍເດ້ ອາກາດຍາມແລງ ພີ່ນ້ອງເນາະ ຝົນຕົກຍຸຍໆຢູ່. ພາພີ່ນ້ອງມາທ່ຽວຊົມທຳມະຊາດເມືອງພອນເຮົາເດີ ພີ່ນ້ອງ ບ້ານເຮົາ ທີ່ຄັກຫຼາຍນີ້ ອາກາດເນາະ ອາກາດຖືວ່າຄັກມື້ນີ້ ແຕ່ວ່າຝົນຍັງຕົກຕະຫຼອດ ພີ່ນ້ອງ ບໍ່ມີຍາມເຊົາເລີຍ ຝົນຕົກຢູ່ບ້ານບ່າວສຽງແຄນແດນເມືອງພອນເນາະ. ອາກາດກໍດີໆ ພີ່ນ້ອງເດ້. ມື້ນີ້ກໍພາພີ່ນ້ອງມາທ່ຽວຊົມທຳມະຊາດເມືອງພວນ ພີ່ນ້ອງເອີຍ. ທຳມະຊາດມື້ນີ້ຄັກຫຼາຍເດ້ ອາກາດຍາມແລງພີ່ນ້ອງເນາະ ຝົນຕົກຍຸຍໆຢູ່. ພາພີ່ນ້ອງມາທ່ຽວຊົມທຳມະຊາດເມືອງພວນເຮົາເດີພີ່ນ້ອງ ບ້ານເຮົາ ທີ່ຄັກຫຼາຍນີ້ ອາກາດເນາະ ອາກາດຖືວ່າຄັກມື້ນີ້ ແຕ່ວ່າຝົນຍັງຕົກຕະຫຼອດພີ່ນ້ອງ ບໍ່ມີຍາມເຊົາເລີຍ ຝົນຕົກຢູ່ບ້ານເບົາແສງແຄນ ແດນເມືອງພວນເນາະ. ອາກາດກໍດີໆ ພີ່ນ້ອງເດ້. ຄັນບໍ່ອອກຈາກບ້ານ ເຫັນດ່ານອັນໄກ ຄັນບໍ່ໄປຫາຮຽນ ບໍ່ຮອດມີຄວາມຮູ້. ຫ້ວຍ ຫຼັກຈຶ່ງໝັ້ນພີ່ນ້ອງ ຫຼາຍຊັ້ນຈຶ່ງດີ ໃຜບໍ່ພ້ອມແປງບ້ານບໍ່ເຮືອງ. ກ່າວສຸກສະບາຍດີ FC ບ່າວແສງແຄນ ແດນເມືອງພວນເດີ. ມື້ນີ້ກໍມາລາຍງານສະພາບອາກາດຢູ່ບ້ານບ່າວແສງແຄນ ແດນເມືອງພວນເນາະ ຕອນເຊົ້າພີ່ນ້ອງ ເວລາປະມານໂມງ 6 ໂມງຫາ 7 ໂມງ ແຕ່ຝົນຕົກໜັກ ຕົກແຮງ ພາຍຸເຂົ້າບ້ານບ່າວແສງແຄນ ແດນເມືອງພວນຢ່າງຮ້າຍແຮງພີ່ນ້ອງເນາະ ແລ້ວກໍເຮັດໃຫ້ຝົນຕົກຫຼາຍ ນ້ຳລຶບໄຮ່ລຶບນາບ່າວແສງແຄນ ແດນເມືອງພວນໝົດແລ້ວພີ່ນ້ອງເນາະ. ກຳລັງຂຶ້ນເນາະ ນ້ຳນີ້ກຳລັງຂຶ້ນຫຼາຍພີ່ນ້ອງເດ້. ມາລາຍງານສະພາບອາກາດ ເປັນເກລີແຕ່ລະບ້ານແຕ່ລະເມືອງເຮົາ ສະພາບອາກາດຝົນເນາະ. ນີ້ແມ່ນນາບ່າວແສງແຄນ ແດນເມືອງພວນ ເຫັນແຕ່ປາຍເຂົ້າໜ້ອຍດຽວແລ້ວພີ່ນ້ອງເນາະ ໂຮມຂຶ້ນແຮງພີ່ນ້ອງເດ້. ຍັງແຕ່ເຮີ້ຍດຽວເນາະ ບໍ່ລຶບເນາະ ເຮີ້ຍນີ້ນີ້ພໍຈະເຫັນເນາະ ດ້ານຫຼັງນີ້ ດ້ານຫຼັງນີ້ເລີ່ມພໍຈະເຫັນປາຍເຂົ້າພີ່ນ້ອງເອີຍ. ເປັນເກລີແຕ່ລະບ້ານແຕ່ລະເມືອງເຮົາ ຝົນແຮງບໍ່ພີ່ນ້ອງ? ບ້ານບ່າວແສງແຄນ ແດນເມືອງພວນນີ້ສົມຄວນເດ້. ພາພີ່ນ້ອງໄປທ່ຽວຊົມເບິ່ງເນາະ. ຄັ້ງນີ້ນີ້ຖືວ່າຫຼາຍກວ່າແຕ່ລະຄັ້ງພີ່ນ້ອງເນາະ ຝົນຕົກ ນ້ຳນີ້ຈະລຶບຮອດສູງກວ່າຂຶ້ນໄປພີ່ນ້ອງແມ. ສວນກໍເຮັດເນາະ ນາໝົດເດ້ພີ່ນ້ອງ ນີ້ເດ້. ເຮີ້ຍ ດ້ານນີ້ເຫັນແຕ່ເຂົ້າໜ້ອຍດຽວພີ່ນ້ອງ ມັນຈະລຶບໝົດເລີຍ. ອັນນີ້ຈະເປັນທົ່ງໄຮ່ທົ່ງນາບ່າວແສງແຄນ ແດນເມືອງພວນ ນ້ຳມາລຶບແທ້ລຶບວ່າພີ່ນ້ອງເນາະ. ອັນນີ້ມັນນາເດ້ພີ່ນ້ອງເນາະ ອັນເຫັນຢູ່ນີ້ເນາະ. ໂຕນີ້ນີ້ຈະເຫັນເຂົ້າໜ້ອຍໜຶ່ງລະພີ່ນ້ອງເນາະ. ນີ້ເຂົ້າບ່າວແສງແຄນ ແດນເມືອງພວນ ເຂົ້າໄກ່ນ້ອຍເມືອງພວນເດ້ພີ່ນ້ອງເອີຍ. ແຕ່ວ່ານ້ຳມາລຶບໝົດແລ້ວນີ້. ອັນນີ້ມັນເລີ່ມເຫັນງອມ ງອມມາແລ້ວນີ້ເນາະພີ່ນ້ອງເນາະ. ມຶງແວ່ນ້ຳລຶບນານະ. ໂອ້ ຕາຍເລີຍພີ່ນ້ອງເນາະ. ອັນນີ້ເປັນນາໝົດນີ້ເນາະ. ອັນນ້ຳລຶບຢູ່ນີ້ນາໝົດນີ້ພີ່ນ້ອງເດ້. ແຕ່ວ່າຮ້າຍແຮງທີ່ສຸດເລີຍ. ເບິ່ງໄວ້ພີ່ນ້ອງ ມັນລຶບນານະ. ໂອ້ ຝົນນີ້ຕົກແຮງແທ້ວ່າພີ່ນ້ອງ. ລຶບໄຮ່ລຶບນາເອີຍພີ່ນ້ອງເອີຍ. ມາ ຜົມຂຶ້ນຂີ້ເຫຍື້ອ ຜົມໄປເຂົ້ານາໝົດອັນນີ້. ເບິ່ງໄວ້ພີ່ນ້ອງ ເບິ່ງໄວ້. ໂອ້ ຂີ້ເຫຍື້ອຢູ່ຂ້າງໜ້າກັນໝົດແຫຼະ ນີ້ເປັນແນວນີ້. ນີ້ເປັນນາເນາະ ຖືວ່າມັນເຮັດຮ້າຍແຮງພີ່ນ້ອງ ເບິ່ງໄວ້. ໂອ້ ຕາຍລະ. ຫຼັງຈາກນ້ຳມາແຫ້ງພີ່ນ້ອງເນາະ ເຂົ້າບ່າວແສງແຄນກໍເປັນອັນນີ້ໝົດເລີຍພີ່ນ້ອງ. ການຫຍໍ້ຜັກສົ້ມເລີຍເນາະ ແມະ ບໍ່ໄດ້ລະ ຈະຂາຍເຂົ້າໄປສູ່ຂໍນ້ອງແຕ່ງງານອອກພັນສານີ້ ໝົດຫວັງພີ່ນ້ອງ. ນາບ່າວແສງແຄນອີກຄັ້ງແລ້ວ. ນີ້ມັນເຂົ້ານີ້ ມັນນ້ຳມາລຶບ ຢ່າງຈາກນ້ຳມາລຶບແລ້ວ ມັນຈະເປັນອັນນີ້ເລີຍພີ່ນ້ອງເນາະ. ມັນຈະເປັນຜັກສົ້ມນີ້ເລີຍເດ້ ມັນຫຍ້ອງໝົດເລີຍອັນນີ້ພີ່ນ້ອງເອີຍ. ເຂົ້າໄກ່ນ້ອຍນະ ເສຍຫາຍຫຼາຍກວ່າປີນີ້. ແມ່ນ້ຳເຂົ້າແລ້ວ ບັດນີ້ມັນ ກໍມັນຫັກ ມັນຊ້ອມພົບໝານຢູ່. ນີ້ຜົນເສຍຫາຍ ຝົນຕົກ ພາຍຸເຂົ້າບ້ານບ່າວແສງແຄນ ແດນເມືອງພວນ. ແມ່ນັ້ນເນາະ ຮຽບຮ້ອຍໝົດເລີຍນະນີ້ນະພີ່ນ້ອງ. ເຂົ້ານີ້ເປັນເອົາເລີຍ ຫັກໝົດເລີຍ ຕິດຕາຍຕົວຕົນມັນ.